ອ່ະ ນັ່ງລົງ ຖ້າເຮົາຊິໄດ້ມອບເງິນໃຫ້ເຈົ້າເດີ. ເຈົ້າ. ພີ່ນ້ອງເອີຍ ຖ້າວ່າມີວຽກມີງານ ລຽກໃຊ້ລຽກຫາໄດ້ຢູ່ບໍ່ນີ້? ໄດ້ຢູ່. ຢ້ານວ່າຄຳວ່າຢາກເຮັດຫັ້ນນະ ຄຳບໍ່ຢາກເຮັດກໍບໍ່ເປັນຫຍັງເດີ ບໍ່ໄດ້ບັງຄັບກັນ ເຮົາກໍສົງສານຫັ້ນແຫຼະ ຖ້າມີງານກໍຢາກໃຫ້ຊຸມເຈົ້າເຮັດ ພໍໄດ້ເງິນເພີ່ມໃສ່ໂຕນີ້ ເອົາໄປໄຖໄຮ່ໄຖນາອີກ. ວ່າມີງານໃນບ້ານນີ້ກໍເຮັດຕໍ່. ບ້ານໃກ້ໆນີ້ເດ້. ບ້ານ ຢາກເຮັດຄືກັນແຫຼະ ຄັນມີເວລານະ. ເອົາ ຄັນມີເວລາຊິມາປຶກສານຳເດີ. ດຽວຊິມອບເງິນກ່ອນເດີ. ບາດນີ້ເຖິງເວລາ ພີ່ນ້ອງເອີຍ ທາງຊ່າງເພິ່ນກໍເຮັດຊິແລ້ວແລ້ວແຫຼະ ພາຍໃນມື້ນີ້ກໍແລ້ວແມ່ນບໍ່? ແຕ່ວ່າເພິ່ນກໍຟ້າວ ພີ່ນ້ອງເອີຍ ຟ້າວຢາກໄດ້ນ້ຳມຸກນ້ຳມັນ ນ້ຳມັນກໍແຮງຂຶ້ນຄູ່ມື້ ເພິ່ນວ່າ ຕັ້ງແຕ່ມື້ເຮັດເນາະ ເພິ່ນວ່າ 40 ໃນມື້ນັ້ນເນາະ ລິດໜຶ່ງນະ 42 ທິດໜຶ່ງຂຶ້ນທີດຽວເລີຍ ຂຶ້ນເປັນ 10 ພັນເລີຍ. ປໍ ນີ້ພີ່ນ້ອງເອີຍ ເງິນ 3 ລ້ານ ບໍ່ຮູ້ວ່າເພິ່ນຊິ ອັນນ່າ ໄດ້ນ້ຳມັນສ່ຳໃດພີ່ນ້ອງເອີຍ ໄດ້ບໍ່ 10 ລິດ? ຍັງບໍ່ໄດ້ຈັກເນາະ ສີ່ຄົນເນາະ ບໍ່ໄດ້ຢູ່ເນາະ ບໍ່ໄດ້ 10 ລິດ ແລ້ວກໍຊິເຮັດນາໄດ້ບໍ່ພີ່ນ້ອງເອີຍ ເປັນຕາອີດູສົງສານເພິ່ນຢູ່ໄດ໋ນີ້ເນາະ. ເອົາ ຈັ່ງໃດກໍຂໍຂອບໃຈເດີ ທາງວາລະກະ ກໍຊິເຮັດຈັ່ງໃດກໍຊິມາອັບເດດທາງຊ່າງໃໝ່ ແລ້ວກໍຢາກໃຫ້ເພິ່ນໄດ້ນ້ຳມຸກນ້ຳມັນ ກໍວ່າຊິຫາຈ້າງວານ ຕັ້ງຈ້າງຕັ້ງວານໃຫ້ເພິ່ນໄປ ອັນນ່າ ຊ່ອຍທາງເອື້ອຍບົວສີຢູ່ ຖ້າວ່າເພິ່ນຢາກໄປ ຖ້າເພິ່ນບໍ່ໄປກໍບໍ່ບັງຄັບພີ່ນ້ອງເອີຍເນາະ. ອ້າວ ບາດນີ້ພີ່ນ້ອງເອີຍ ຕໍ່ຈາກຄລິບທີ່ແລ້ວເນາະ ທາງວາລະກະຍັງຢູ່ເນາະ ໃນເຮືອນຊຸມເຈົ້າຢູ່ຄືເກົ່າເດີ. ອ້າວ ສະບາຍດີເດີ. ສະບາຍດີ ສະບາຍດີເນາະ. ອ້າວ ພີ່ນ້ອງເອີຍ ອັນນີ້ກໍເປັນຂັ້ນຕອນສຸດທ້າຍ ທີ່ເພິ່ນມຸງກໍຊິແລ້ວແລ້ວລະ. ເຈົ້າ ຍັງສັງກະສີອີກປະມານສາມສີ່ແຜ່ນ ພີ່ນ້ອງເອີຍ ກໍມຸງແລ້ວເນາະ. ທາງຊ່າງເພິ່ນກໍເຮັດໄວເນາະ. ໄວ ທັງແອ້ມທັງມຸງມື້ນີ້ເນາະ. ຊິແລ້ວເລີຍ. ປາດໂທ້ ພີ່ນ້ອງເອີຍ ສຸດຍອດ ສຸດຍອດເນາະ. ຖືວ່າໂອເຄຢູ່ເນາະແມ່ຕູ້. ໂອເຄແລ້ວ. ມື້ອື່ນນີ້ກໍຊິໄດ້ຂຶ້ນບໍ່ ຫຼືແນວໃດ? ເບິ່ງ ຮະ? ຫາວັນກ່ອນຈັ່ງຂຶ້ນ. ຫາມື້ຫາຍາມກັນເນາະ. ເຈົ້າ. ຂຶ້ນຫັ້ນວັນສຸກ. ວັນສຸກ. ເຈົ້າ. ເຮົາກະຢາກໃຫ້ຂຶ້ນໃຫ້ມັນເປັນພິທີເນາະ ເລີກງາມຍາມດີ. ຄືທາງແມ່ເຖົ້າໄທເພິ່ນກະຢາກຂຶ້ນເຮືອນ ເພິ່ນວ່າຄືບ້ານຄືເມືອງບັດນີ້ເນາະ. ເຈົ້າ. ປົກກະຕິກະຂຶ້ນໂລດ ຄືອ້າຍໝື່ນບໍ່ໄດ້ແມ່ນບໍ່? ໄດ້ຢູ່ ໄດ້ຢູ່ ເຮັດຈັ່ງໃດກໍໄດ້ໝົດ ໄດ້ເບິດເນາະ. ເຈົ້າ. ເຮົາດີ ດີເອົາເນາະ ເຮັດໄດ້ກໍດີເນາະ. ເຈົ້າ. ແຕ່ວ່າເຈົ້າພັດຢາກຂຶ້ນວ່າຊັ້ນຊະ. ເຈົ້າ. ຢາກຂຶ້ນກໍແບບວ່າເຮັດພິທີແບບຮ້ອງຄົນມາແບບຊີ້ເນາະ. ມາຂຶ້ນເຮືອນ ຢາກໄດ້ນ້ອງ. ຂຶ້ນ ຄືຂອງເຈົ້ານີ້ຮ້ອງຄົນມາຫຼາຍບໍ່? ບໍ່ໄດ້ຫຼາຍນະ ມີແຕ່ຄົນນີ້ແຫຼະ. ບໍ່ຫຼາຍ. ຖືແຜ່ຫົ່ມແຜ່ປົກຍ່າງອ້ອມເຮືອນເນາະ. ເຈົ້າ. ກໍຂຶ້ນເນາະ. ກໍໂອເຄຢູ່ ຖ້າຂຶ້ນກໍແບບ ມັນກໍດີເນາະ ຖ້າເຮົາຂຶ້ນແບບວ່າເຮັດພິທີຄືເຈົ້າເວົ້າກໍໂອເຄເນາະ. ເຈົ້າ. ກໍມີແຕ່ວ່າ ຈັກຊິວ່າຈັ່ງໃດພີ່ນ້ອງເອີຍ ທາງວາລະກໍບໍ່ມີງົບປະມານໃຫ້ເພິ່ນເນາະ ໃນເລື່ອງຂອງການຂຶ້ນເຮືອນນີ້ກໍໄດ້ເດີ. ຢ່າ ບໍ່ມີກໍໄດ້ລູກເອີຍ. ສູ້ໆເອົາແຫຼະເນາະ. ບໍ່ມີກໍຢ່າ. ຄືເຮົາ ມີແຕ່ ຂຶ້ນກໍໄດ້ຂຶ້ນ ແລ້ວ ແລ້ວກໍຍິນດີນຳເດີ. ເຈົ້າ. ຍິນດີນຳ. ດີແລ້ວ. ຍິນດີນຳພີ່ນ້ອງເອີຍ. ໃນໃຈກໍ ຖ້າມີງົບປະມານກໍຊິຊ່ອຍເພິ່ນຢູ່ດອກພີ່ນ້ອງເອີຍເນາະ. ເຈົ້າ. ແຕ່ວ່າທາງວາລະກໍ ງົບທີ່ເຫຼືອກໍຊິເອົາໄປສານຕໍ່ທາງອັນພຸ້ນແຫຼະພີ່ນ້ອງເອີຍ ທາງຄອບຄົວອັນຂອງອັນເອື້ອຍບົວສີພີ່ນ້ອງເອີຍ ທາງວາລະກໍຊິໄດ້ເອົາໄປຈ້າງສ້າງທາງນັ້ນເນາະ. ເຈົ້າ. ແຕ່ວ່າໃນການຈ້າງສ້າງກໍຊິຖາມເບິ່ງນີ້ແຫຼະພີ່ນ້ອງເອີຍ. ເຈົ້າ. ຖາມເບິ່ງອັນລູກຫຼານເຈົ້ານີ້ ບໍ່ຢາກອັນນ່າ ຫາຄ່ານ້ຳມຸກນ້ຳມັນແດ່ບໍ່? ເຈົ້າ. ເອົາໄວ້ໄຖໄຮ່ໄຖນາ ກໍທາງວາລະກໍມີວຽກມີງານ. ເຂົາວ່າເພິ່ນຈ້າງກໍເຮັດແລ້ວລະ ເພິ່ນວ່າ ນະ. ສະນັ້ນກໍຊິຖາມເພິ່ນນີ້ແຫຼະເດີ. ເຈົ້າ. ຊິໃຫ້ເຈົ້າເພິ່ນໄປເບິ່ງງານກ່ອນພີ່ນ້ອງ ແລ້ວເຮົາກະຊິໄປຈ່າຍຄ່າອັນນັ້ນນຳແດ່ເນາະ ຄ່າປູນ ຄ່າຫີນ ຄ່າຊາຍເນາະ. ແລ້ວກະຖ້າເພິ່ນຢາກເຮັດກະ ເຮົາເບິ່ງມື້ອື່ນມື້ຮືພຸ້ນແຫຼະ ເຮົາມາເນາະ ມື້ໜຶ່ງ ເພາະວ່າມື້ຮືນະເປັນມື້ວັນທີ 11 ອັນນ່າ ເພິ່ນສະຫຼອງສິມ ສິມທີ່ທາງວາລາສ້າງແຫຼະ. ອັນນ່າ ບໍ່ແມ່ນວາລາດອກພີ່ນ້ອງເອີຍ ກະເງິນຜູ້ໃຫຍ່ຫັ້ນແຫຼະພີ່ນ້ອງເອີຍ ເພິ່ນສ້າງສິມ ທາງແມ່ພົມແມ່ໂກເພິ່ນຢູ່ທາງອາເມລິກາ ຢູ່ທາງ USA ແລ້ວເພິ່ນກະສ້າງສິມ ແລ້ວກະເພິ່ນກະ ແລ້ວກະທາງວາລາກະຊິໄດ້ໄປມອບເງິນທາງແມ່ຕູ້ USA ແລ້ວກະແມ່ຕູ້ນົງຄຳບຸນເຮືອງເນາະ ແລ້ວກະທາງແມ່ທ່ອນແກ້ວ ສ້າງປະຕູໂຂງເນາະ ແລ້ວກະສັກຍອດສໍພ້າ ແລ້ວກະຊິຂຽນຊື່ຂຽນສຽງເພິ່ນໄວ້ຢູ່ໃນອັນຍອດສໍພ້າຫັ້ນເດີ. ທາງວາລາກະຊິໄດ້ໄປເຮັດວຽກໂຕນັ້ນແຫຼະຕໍ່ເນາະ. ເພາະວ່າຮອດມື້ຮອດຍາມແຫຼະເນາະ. ບາດນີ້ວັດອີກພຸ້ນ ທາງຜູ້ແກ້ງກອກ ບ້ານຫົວເມືອງພຸ້ນນະ ວັດບ້ານວາລາຫາກະຊິໄປອີກ. ວາລາກະຕ້ອງໄປສ້າງປະຕູສິມອີກ ຄືເຮົາເວົ້າຫັ້ນແຫຼະ. ເຫັນບໍ່ແມ່ຕູ້ ເພາະວຽກເຮົາມັນຫຼາຍ ເພື່ອຊິເຂົ້າມາຫາເຈົ້າ ຄືແຕ່ຜ່ານມາກະ ມື້ນັ້ນກະຄາວຽກ ຄາວຽກຫັ້ນແຫຼະ. ອັນນ່າ ພີ່ນ້ອງເນາະ ຈຳເປັນ ພີ່ນ້ອງເອີຍ ອັນນ່າ ມີການສູນເສຍໃນຄອບຄົວເນາະ ໃນພີ່ໃນນ້ອງ ກະເລີຍຈຳເປັນຕ້ອງໄປເນາະ ຖ້າບໍ່ເຮັດກະຖິ້ມເພິ່ນມັນກະບໍ່ໄດ້ອີກແຫຼະເນາະ. ບໍ່ແລ້ວ ຖິ້ມພີ່ຖິ້ມນ້ອງ ເຂົາກະຊິວ່າໄດ້ເນາະ. ຄັນແມ່ນວ່າເຮົາບໍ່ຮູ້ຈັກເນາະ ຫຼືວ່າຫ່າງໄກກັນຄືແຕ່ກີ້ເນາະ ກະຊິໄດ້. ແຕ່ກີ້ວາລາກະພຸ້ນແຫຼະ ຢູ່ແກ້ງກອກພຸ້ນແຫຼະພີ່ນ້ອງເອີຍ ເນາະ ຢູ່ບ້ານກະບໍ່ໄດ້ຄ່ອຍມາພົວພັນກັບອັນນ່າ ພີ່ນ້ອງທາງພໍ່ປານໃດພີ່ນ້ອງເອີຍ ຈົນຫຼົງຈົນລືມເນາະ. ພໍເຮົາມາເຮັດວຽກວ່າຊີ້ເນາະ ແລ້ວກະມາມີດິນມີດອນ ເພິ່ນແບ່ງໃຫ້ ກະມາຢູ່ນຳເພິ່ນ ກະຕ້ອງນັບຖືກັນແຫຼະບາດນີ້ເນາະ. ເພິ່ນເຮັດຫຍັງກະເຮັດນຳເພິ່ນພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ເຮົາກະມາຊ່ວຍເຫຼືອ ແຖວນີ້ກະເຂດຊຸມເຈົ້ານີ້ກະສ່ຳວ່າເຂດບ້ານພໍ່ກະວ່າແມ່ນເນາະ ເພິ່ນຢູ່ຈຸດສຸມລຳທວຍຕັງຫວາຍນີ້ແຫຼະເນາະ. ເຫັນວ່າເຮົາຈັ່ງວ່າປະບໍ່ໄດ້ ພີ່ນ້ອງ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ພີ່ນ້ອງທັງຫຼາຍ ພີ່ນ້ອງ ເນາະ. ກໍຄືແຕ່ກີ້ ຄັນບໍ່ຮູ້ຂ່າວຮູ້ຄາວກັນແລ້ວກະ ຢູ່ໃຜຢູ່ມັນ ຢູ່ໃຜຢູ່ມັນເນາະ ເພິ່ນບໍ່ໄດ້ສືບສາວເນາະ. ແຕ່ວ່າພີ່ນ້ອງກະແທ້ໄດ໋ນີ້ຫາ ອັນນ່າ ເປັນນ້ອງພໍ່ແທ້ໆເລີຍ ພີ່ນ້ອງ. ຊຸມນີ້ ຮູ້ຈັກແລ້ວລະ ອັນພີ່ນ້ອງເຈົ້າຫັ້ນ ຂ້ອຍກໍຮູ້. ຮູ້ບໍ່? ເຈົ້າຮູ້ ຮູ້ບໍ່ລູກ? ພໍ່ຂ້ອຍ ເວົ້າຕົງໆເນາະ ຂໍອະນຸຍາດເປີດຊື່ເປີດສຽງ ເຈົ້າຮູ້ບໍ່ຊື່ພັນ? ຂ້ອຍຮູ້ແຫຼະ ຂ້ອຍຮູ້. ຮູ້ບໍ່? ຮູ້. ຮູ້ແລ້ວເນາະ. ເຈົ້າ ຕັ້ງແຕ່ເປັນສາວຫັ້ນຮູ້ແລ້ວ. ເຈົ້າກໍຍັງທັນລາວເນາະ. ໂດຍ. ລາວກໍຊິມຸ່ງອາຍຸ 7 8 9 8 80 ນັ້ນແຫຼະ. ເຈົ້າ. ຖ້າເພິ່ນຍັງບໍ່ທັນຕາຍກໍອາຍຸຍັງປະມານນີ້ແຫຼະ. ແມ່ກໍ 60 ກວ່າ 70 ແລ້ວແມ່ກໍໄດ້ເນາະ. ສະເພາະຮູ້ເນາະ ເພິ່ນກໍເປັນຄົນເຂດນີ້ແຫຼະ. ແຕ່ວ່າໄປຢູ່ໃນເມືອງວ່າຊັ້ນຊະ. ໄປອັນນ່າ ສ້າງຄອບຄົວຢູ່ພຸ້ນເນາະ. ໄປໄດ້ເມຍຊົນເຜົ່າລາວລຸ່ມ. ເຈົ້ານີ້ເຜົ່າລາວເທິງເນາະ. ລາວເທິງ. ມາເຈົ້າຫັ້ນລາວລຸ່ມ. ກະເຮົານີ້ເວົ້າພາສາຊຸມເຈົ້າບໍ່ໄດ້ເດ້. ບໍ່ ບໍ່ເປັນ. ບໍ່ເປັນເດ້. ບໍ່ຮູ້ ບໍ່ຮູ້ຈັກເດ້. ຮູ້ໜ້ອຍໜຶ່ງ ຫາກະຊິມາຮູ້ບາງນີ້ແຫຼະ ມາທຳງານນີ້ແຫຼະເດີ. ຮຽນເອົາຢູ່ ເຂົາເວົ້າ ຈັກຊິເຮັດຈັ່ງໃດເນາະ. ຢູ່ຫ້ອງເປັນ ຄືຂ້ອຍແຕ່ກີ້ກໍຊິເປັນອີ່ສັງຄົນລາວ. ຢ້ານຫັ້ນລາວ. ຢ້ານບໍ່ແຕ່ກີ້? ຢ້ານແລ້ວບາງຫັ້ນ ບໍ່ຈັກຄວາມເຂົາເລີຍ ບັດໄປນຳຜົວລຽບ. ໄປຢູ່ນຳຜົວຢູ່ສະຫວັນຊີ້. ໄປໝົດ. ນັ້ນເດ ໄປຢູ່ໃນເມືອງກັບ ເວົ້າໄດ້ເນາະ. ບໍ່ໄດ້. ແກ້ໂຕໄດ້. ລູກເຈົ້ານີ້ບໍ່ໄດ້ເລີຍ? ບໍ່ໄດ້ແລ້ວ ຄັນມັນນ້ອຍ ຍັງນ້ອຍ ຂ້ອຍມາພີ້. ມີຄົນດຽວນີ້ບໍ່ແມ່ເຖົ້າລູກ? ສາມ. ຮະ? ສາມຄົນ. ໄປຢູ່ໃສແດ່ບັດນີ້ສາມຄົນ? ຕາຍ. ຕາຍ. ອໍ ຄິດວ່າສາມຄົນບໍ່ມາຢ້ຽມມາຢາມເຈົ້າ. ສະແດງວ່າເຫຼືອຜູ້ດຽວນີ້ເນາະ. ເຫຼືອຜູ້ດຽວ. ເນາະ. ໂອ້ຍ ຄັນຊຸມນັ້ນຍັງ ເອື້ອຍຜູ້ນີ້. ໄປ ປັນແນວໃດ? ເປັນໄດ້ລູກໄດ້ຫຼານແລ້ວ. ໂອ້ ມີລູກມີຫຼານສິງຄືເຂົາແລ້ວເນາະ. ເຈົ້າ. ອັນນີ້ກະ ເປັນຄົນທານ ຄືອີ່ແມ່ນີ້ກະ ແຕ່ເປັນສາວກໍບໍ່ໄດ້ເຄີຍຈີບບ່າວເນາະ. ບໍ່ ຄິດຢູ່ ຫາກມັນບໍ່ເອົາ ມັນແຄ້ນແມ່. ອໍ ເປັນຫ່ວງແມ່. ເປັນຫ່ວງແມ່ ແລ້ວກະຢູ່ ມາຕັດສິນໃຈຕອນເຖົ້າ ຊັ້ນຊະ ຕອນອາຍຸ ມັນກໍແມ່ໃຫ້ເອົາ ມັນໃຫ້ ແມ່ໃຫ້ເອົາ ເຈົ້າອີກໃຫ້ເອົາ. ແຕ່ກີ້ຫັ້ນໃດ໋. ເອີຍ ກໍໃຫ້ເອົາຫັ້ນແບບນີ້ ວ່າຄັນໂຕຕາຍແລ້ວມີບ່ອນຢູ່. ຄິດແນວນັ້ນ ມີຜູ້ເບິ່ງຜູ້ແຍງ. ມັນບໍ່ດີຊ້ຳ ມັນບໍ່ສົມຄືຄວາມເຮົາເວົ້າກັນຊ້ຳເນາະ. ບໍ່ສົມຄືຄວາມເວົ້າເຂົາ. ບໍ່ສົມກັບຄວາມຄິດເຮົາຊ້ຳ. ມັນຮ້າຍຂ້ອຍ ຮ້າຍກໍຕາມແຫຼະ ຂ້ອຍກໍໃຫ້ເອົາອີ່ຫຼີ. ເຈົ້າກໍຮ້າຍເນາະ ສະແດງວ່າເອົາໂດຍທີ່ເຈົ້າບໍ່ຢາກເຕັມໃຈແມ່ນບໍ່? ແມ່ໃຫ້ເອົາ ເນາະ. ຢ້ານລຳບາກວ່າຊັ້ນເນາະ. ຢ້ານລຳບາກຊ້ຳ ລຳບາກຊ້ຳ. ໂອ້ຍເນາະ ເອົາ ອັນນີ້ກະ ຂໍໂທດຂໍອະໄພນຳເດີ. ເຈົ້າ. ແມ່ນວ່າຫົວເລາະຫົວຫຍັງນະ ມັນຈັກຈັ່ງໃດແຫຼະເນາະ ພີ່ນ້ອງເອີຍ ມັນ ເຈົ້າ ຢ້ານລຳບາກພັດລະກາຍເປັນລຳບາກຫັ້ນແຫຼ້ວເນາະ. ລຳບາກຫັ້ນແຫຼະ ລູກເອີຍ ຫາກະຊິເຮັດແນວໃດ ໝົດເທົ່ານັ້ນແຫຼະ ຢູ່ໄປ. ຄັນບໍ່ແມ່ນເວົ້າຄວາມຮ້າຍ ຄັນຖືກວ່າຕາຍ ເຂົາບໍ່ແກ່ກໍຈູດເຮືອນ ເອົ້າ ເວົ້າແນວນັ້ນໂລດນະ. ທຸກຄົນກໍມີຈຸດນັ້ນເບິດເນາະແມ່ເຖົ້າເນາະ. ແຕ່ວ່າເຮົາບໍ່ຕ້ອງໄປຄຳນຶງເຖິງມັນດອກ. ຄິດຊະວ່າເຖິງມື້ ຮອດມື້ຮອດຍາມເນາະ ຮອດເວລາແລ້ວ ເວລາຂອງເຮົາແລ້ວເນາະ ຮອດ ເຂົາເອີ້ນວ່າ ຈັກມື້ອື່ນ ຈັກມື້ຮື ບໍ່ຈັກກັນ ຮອດວາລະແລ້ວ ເຖິງເວລາກໍຕ້ອງໄປ ຕ້ອງໄປ ບໍ່ຈັກຈາກກໍຕ້ອງຈາກ ໂລກນີ້ພີ່ນ້ອງເອີຍ. ເພາະວ່າເຮົາເກີດມາພຽງຮ່າງກາຍ ແຕ່ວ່າທຸກສິ່ງທຸກຢ່າງເຮົາບໍ່ສາມາດຖືຫຍັງໄປນຳໄດ້ແມ່ນບໍ່? ເຮົາເນາະ ວ່າທຸກໃນຄົນໃນພັນກໍຍັງຕາຍ ຄິດແນວນັ້ນ ຄືເພິ່ນເວົ້າຫັ້ນແຫຼະ ທຸກຄົນນີ້ຕໍ່ຊິໃຫຍ່ຄ້ຳຟ້າແມ່ນບໍ່? ກໍບໍ່ຫວິດອັນໂລງແຄບໆນະຄືເກົ່າ ແມ່ນບໍ່? ແນວນັ້ນແຫຼະ ນັ້ນແຫຼະພີ່ນ້ອງ ຄືວ່າຫຼ້າເວົ້າຫັ້ນແຫຼະພີ່ນ້ອງເອີຍ. ຄົນເຮົາຢ່າໄປຄິດຫຍັງເລື່ອງຄວາມຕາຍ ບໍ່ຕ້ອງຢ້ານມັນ. ຂ້ອຍໄດ້ເງິນຂ້ອຍຢາກຊື້ກິນ ໄດ້ເຄື່ອງແຊບຂ້ອຍຢາກກິນ. ແມ່ນ ບໍ່ຕ້ອງໄປຢ້ານ. ບໍ່ ວ່າຢາກໄດ້ອັນນັ້ນອັນນີ້ບໍ່ ລູກເອີຍ ຂ້ອຍບໍ່ຢາກໄດ້. ເພາະວ່າຄິດຊະວ່າທຸກຄົນກະຖືຫຍັງໄປນຳບໍ່ໄດ້ແມ່ນບໍ່? ນີ້ແຫຼະພີ່ນ້ອງເອີຍ ທາງວາລາກະ ຊຸມື້ນີ້ເຮົາບໍ່ຕ້ອງຄິດຫຍັງເລື່ອງເຫຼົ່ານັ້ນເນາະ. ບໍ່ໄດ້ຄິດ. ຖ້າວ່າມີມື້ໜຶ່ງເນາະ ເວົ້າງ່າຍໆເນາະ ເຈົ້າ ອັນນ່າ ຄວາມເປັນຄວາມຕາຍມາຮອດ ເຮົາກໍຕ້ອງຍອມຮັບມັນໃຫ້ໄດ້. ໂອ້ຍ ແມ່ນບໍ່? ຊິຫຼີກໄປໃສ? ຫຼີກບໍ່ໄດ້ເນາະ. ຕ້ອງຍອມຮັບໃນຄວາມເປັນຈິງພີ່ນ້ອງເອີຍ. ເອົ້າ ບໍ່ມີໃຜຢາກໃຫ້ເກີດ ແຕ່ມັນຕ້ອງເກີດ ມັນຕ້ອງເກີດ. ມັນຮອດມື້ມັນລະ. ແມ່ນ ຄືອັນນີ້ຄືກັນເດີແມ່ເຖົ້າ ຄືຊຸມເຈົ້ານີ້ກະສູ້ຕໍ່ໄປ ກາບໃດທີ່ຍັງມີລົມຫາຍໃຈຢູ່ ເຮົາຊ່ອຍຊ່ຳນີ້ກະເຮັດຮົ້ວເຮັດສວນກິນກັບລູກຕໍ່ໄປເນາະ. ແມ່ນຄວາມ ໄປຫາຊ່ອຍວຽກຊ່ອຍງານເຂົາ ພໍໄດ້ກິນເຂົ້າກິນນ້ຳຕໍ່ໄປກໍໂອເຄເນາະ. ເຈົ້າ. ເອົ້າ ຊ່າງລົງມາພີ້ ຊ່າງບັດນີ້. ບໍ່ ອັນນ່າ ຄົນໜຶ່ງກໍໄດ້ ໃຫ້ຄົນໜຶ່ງເຮັດ ສອງຄົນເຮັດ. ອັນນ່າ ເຮັດຕໍ່ໂລດເຈົ້າ ໃຫ້ເພິ່ນເອົາລົງມາຮັບເງິນ. ທາງວາລາກໍພ້າວຊິກັບກ່ອນພີ່ນ້ອງເອີຍເນາະ. ຊິໄດ້ຈ່າຍເງິນກ່ອນພີ່ນ້ອງເອີຍ. ຊິໄດ້ຈ່າຍເງິນໃຫ້ຊ່າງກ່ອນພີ່ນ້ອງເອີຍ. ອັນນີ້ກໍຫຼານເຄີຍ. ໂດຍ ເອັນດູເມດຕາທັງຊ່າງແຫຼະພີ່ນ້ອງເອີຍ. ນ້ຳມູກນ້ຳມັນກໍແພງໃນຍຸກນີ້ ໂອ້ຍ ພີ່ນ້ອງເອີຍ. ທາງວາລາກໍເບິດສະພາບຄືກັນ ທາງວາລາກໍຈົນຊິບໍ່ມີຄ່ານ້ຳມັນດຽວນີ້ເດີ. ເຮົາກໍຊິຕາຍເພາະເຮົາແລ້ວ ທ່ຽວມາຫາເຈົ້ານີ້ກໍບໍ່ແມ່ນທຳມະດາ. ແມ່ນຄວາມ ບັດນີ້ຄ່າຢູ່ຄ່າກິນ ຂອງຢູ່ຂອງກິນແພງເບິດບາດນີ້ພີ່ນ້ອງເອີຍເນາະ. ອ່ະ ນັ່ງລົງ ທາງເຮົາຊິໄດ້ມອບເງິນໃຫ້ເຈົ້າເດີ. ເຈົ້າ. ພີ່ນ້ອງເອີຍ ຖ້າວ່າມີວຽກມີງານ ລຽກໃຊ້ລຽກຫາໄດ້ຢູ່ບໍ່ນີ້? ໄດ້ຢູ່. ຢ້ານວ່າຄຳວ່າຢາກເຮັດຫັ້ນນະ ຄຳບໍ່ຢາກເຮັດກໍບໍ່ເປັນຫຍັງເດີ ບໍ່ໄດ້ບັງຄັບກັນ ເຮົາກໍສົງສານຫັ້ນແຫຼະ. ຖ້າມີງານກໍຢາກໃຫ້ຊຸມເຈົ້າເຮັດ ພໍໄດ້ເງິນເພີ່ມໃສ່ໂຕນີ້ ເອົາໄປໄຖໄຮ່ໄຖນາອີກ. ວ່າມີງານໃນບ້ານນີ້ກໍເຮັດຕໍ່. ບ້ານໃກ້ໆນີ້ເດ້. ບ້ານ ຢາກເຮັດຄືກັນແຫຼະ ຄັນມີເວລານະນະ. ເອົາ ຄັນມີເວລາຊິມາປຶກສານຳເດີ. ດຽວຊິມອບເງິນກ່ອນເດີ. ບາດນີ້ເຖິງເວລາພີ່ນ້ອງເອີຍ ທາງຊ່າງເພິ່ນກໍເຮັດຊິແລ້ວແລ້ວແຫຼະ ພາຍໃນມື້ນີ້ກໍແລ້ວແມ່ນບໍ່? ແຕ່ວ່າເພິ່ນກໍພ້າວພີ່ນ້ອງເອີຍ ພ້າວຢາກໄດ້ນ້ຳມູກນ້ຳມັນ ນ້ຳມັນກໍແຮງຂຶ້ນຄູ່ມື້ເພິ່ນວ່າ. ຕະ ຕັ້ງແຕ່ມື້ເຮັດເນາະ ເພິ່ນວ່າ 40 ໃນມື້ນັ້ນເນາະ ລິດໜຶ່ງນະ 42 ທິດໜຶ່ງຂຶ້ນທີດຽວເລີຍ 54 ຂຶ້ນເປັນ 10,000 ເລີຍ. ປໍນີ້ພີ່ນ້ອງເອີຍ ເງິນ 3 ລ້ານ ບໍ່ຮູ້ວ່າເພິ່ນຊິ ອັນນ່າ ໄດ້ນ້ຳມັນສ່ຳໃດພີ່ນ້ອງເອີຍ. ໄດ້ບໍ່ 10 ລິດ? ຍັງບໍ່ໄດ້ຈັກເນາະ ສີ່ຄົນເນາະ ບໍ່ໄດ້ຢູ່ເນາະ ບໍ່ໄດ້ 10 ລິດ ແລ້ວກໍເຮັດນາໄດ້ບໍ່ພີ່ນ້ອງເອີຍ? ເປັນຕາອີ່ດູສົງສານເພິ່ນຢູ່ໄດ໋ນີ້ເນາະ. ເອົາ ຈັ່ງໃດກໍຂໍຂອບໃຈເດີ ທາງວາລາກະ ຈັກຊິເຮັດຈັ່ງໃດກະຊິມາອັບເດດທາງຊ່າງໃໝ່ ແລ້ວກະຢາກໃຫ້ເພິ່ນໄດ້ນ້ຳມຸກນ້ຳມັນ ກະວ່າຊິຫາຈ້າງວານ ຕັ້ງຈ້າງຕັ້ງວານໃຫ້ເພິ່ນໄປ ອັນນ່າ ຊ່ອຍທາງເອື້ອຍບົວສີຢູ່ ຖ້າວ່າເພິ່ນຢາກໄປ ຖ້າເພິ່ນບໍ່ໄປກໍບໍ່ບັງຄັບພີ່ນ້ອງເອີຍເນາະ. ເຮົາກໍຊິລອງສອບຖາມເພິ່ນໃໝ່ອີກທີໜຶ່ງເດີ ຖ້າຢາກໄປກໍບໍ່ເປັນຫຍັງ ຄັນແລ້ວນີ້ເຈົ້າບໍ່ມີແນວເຮັດກໍຢາກໄປກໍໄປເນາະ. ເຮົາກະ ອັນນ່າ ຊິໄດ້ໄປມອບເງິນຄ່າຫີນ ຄ່າປູນ ຄ່າຊາຍເນາະ ພີ່ນ້ອງເອີຍ ມື້ນີ້ຫາ ຢູ່ຫັ້ນອີກເນາະ. ເອົາ ເງິນເດີ 3 ລ້ານເດີ. ໂດຍ ເອົານັບເບິ່ງ ພີ່ນ້ອງເອີຍ ເງິນ 3 ລ້ານມັນກໍບໍ່ໄດ້ຫຼາຍສຳລັບ ອັນນ່າ ຊຸມື້ນີ້ພີ່ນ້ອງເອີຍ ເສດຖະກິດແບບນີ້ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ອັນນີ້ກໍຕັ້ງໃຫ້ເພິ່ນຊ່ອຍ ເພາະວ່າ ອັນນ່າ ຊ່ອຍຜູ້ເຖົ້ານີ້ແຫຼະ ຊ່ອຍ ອັນນ່າ ຊ່ອຍປ້າຊ່ອຍລຸງເພິ່ນນີ້ແຫຼະ ຮ້ອງປ້າເດ້ເນາະ. ຂອບໃຈເດີຊ່າງເດີ. ເຮົາກໍຂໍຂອບໃຈ ໂດຍ ທີ່ມາ ທີ່ມາມອບໃຫ້ເງິນໃຫ້ຊ່າງເນາະ. ໂດຍ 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 ດີອົກດີໃຈ ມາເຮັດການເຮັດງານ ເວົ້າ ຈັ່ງຊັ້ນຊະ. ໂດຍ ໂດຍ ແມ່ນ ແມ່ນ ແມ່ນເນາະ. ຊ່າງກໍໄດ້ຍ້ອນເພິ່ນນັ້ນແຫຼະ. ໂດຍ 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 ທາງ ອັນນີ້ກໍເປັນເງິນຂອງທາງເອື້ອຍລີຊາເດີ ເດີແມ່ຕູ້ເດີ ເດີ ເດີຊ່າງເດີ. ຂໍໃຫ້ມີຄວາມສຸກຕະຫຼອດໄປ. ໂດຍ ໄຂຢ່າມີ ສາທຸ ແມ່ນ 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 ແມ່ນ. ເຮັດງານເຮັດການກໍໃຫ້ຕະຫຼອດປອດໄພ. ສາທຸ. ອ້າວ ຂອບຂອບໃຈ. ໂດຍ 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 ເອົາ ໂອເຄເນາະຊ່າງ. ເອົາ ຊິບໍ່ລົບກວນຊ່າງແຫຼະ ຂອບໃຈຄືກັນ ສູ້ໆເດີ. ອັນນ່າ ໃຫ້ເຈົ້າໄປເຮັດຊະ ມັນຊິຄ່ຳເດີ. ທາງວາລາກໍພາວຊິໄດ້ອອກໄປ ມັນຊິຄ່ຳແລ້ວນີ້ ຊິເອົາໄປຈ່າຍຄ່າຫີນຄ່າຊາຍເຂົາກ່ອນອີກເດີ ແມ່ຕູ້ເດີ. ເອົ້າ ສຸດທ້າຍນີ້ກະບໍ່ມີຫຍັງພີ່ນ້ອງເອີຍ ແລ້ວກະຊິຖາມຄວາມຮູ້ສຶກທາງຊຸເພິ່ນເລັກໆນ້ອຍໆເດີ ທາງແມ່ເຖົ້າໄທ ແລ້ວກະລູກເພິ່ນ. ເອົ້າ ເປັນຈັ່ງໃດຄວາມຮູ້ສຶກບາດນີ້? ດີໃຈຢູ່ບໍ່? ດີໃຈ ດີໃຈແລ້ວລູກເອີຍ ດຽວນີ້ ດີໃຈ. ໂດຍ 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 ດີໃຈຫຼາຍເນາະ. ເຈົ້າ ເຈົ້າ. ຢາກບອກອັນນ່າເພິ່ນຢູ່ບໍ່? ເອື້ອຍລິຊາເພິ່ນເບິ່ງຢູ່ໄດ໋ນີ້. ເອົ້າ ມີຫຍັງຊິບອກເພິ່ນບໍ່? ບອກແລ້ວ. ເອົ້າ ບອກເພິ່ນແດ່. ເອົ້າ ເວົ້າດັງໆ. ເອົ້າ ເຈົ້າກໍຄືກັນ ທາງອັນນ່າລູກສາວກໍ ໂດຍ ເອົ້າ ໃຫ້ລ່ຳໃຫ້ລວຍ ຈະມີຕໍ່ໄປ ຢ່າເຈັບໃຫ້ໄຂ້ ໂດຍ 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 ຢູ່ດີມີແຮງໂລດ ໂດຍ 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 ຄິດອີ່ຫຍັງກໍໃຫ້ໄດ້ ໃຫ້ລ່ຳໃຫ້ລວຍ ໃຫ້ເງິນຫຼັ່ງມາ ປູປາຫຼັ່ງມາໃຊ້ເດີລູກເດີ. ໂດຍ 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 ໂດຍ. ເອົ້າ ພີ່ນ້ອງເອີຍ ໂອເຄ ພີ່ນ້ອງເອີຍ ແບັດກໍຊິເບິດພໍດີເລີຍເດີ ແມ່ເຖົ້າເອີຍ. ເອົາ ຂໍອະນຸຍາດນຳທາງອັນຜູ້ໃຫຍ່ໃຈດີເນາະ ທາງເອື້ອຍລິຊາ ແບັດກໍຊິເບິດພໍດີເລີຍ ບໍ່ໄດ້ຖືແບັດມາເນາະ. ເອົາ ຂໍໂທດຂໍອະໄພນຳພີ່ນ້ອງເອີຍ ຊິໄດ້ກິນນ້ຳກິນຫຍັງແລ້ວ ຊິໄດ້ກັບກ່ອນ. ເອົາ ເບິ່ງ ເອົາ ຂໍອະນຸຍາດເຢັນເດີ ອັນນ່າ ຊິໄດ້ກັບກ່ອນພີ່ນ້ອງເອີຍ. ຂອບບຸນຂອບຄຸນເດີ ທາງເອື້ອຍລິຊາຜູ້ໃຫຍ່ໃຈດີເນາະ. ທາງວາລາກະແບັດກໍໜ້າຈໍມືດເຂົ້າມືດເຂົ້າແລ້ວ ຊິເບິດແລ້ວ. ເອົາ ຊິລອງກິນນ້ຳເພິ່ນ ນ້ຳຕົ້ມເນາະ. ນ້ຳບາດານພີ່ນ້ອງເອີຍ ນີ້ພີ່ນ້ອງເອີຍ. ໂອ້ ສະອາດໄດ້ ຕົ້ມແລ້ວກໍໄດ້. ແຊບ ອູ້ ແຊບ ແຊບ ແຊບ. ອ່ະ ອີ່ມແລ້ວບໍ່? ອີ່ມແລ້ວ ຂອບໃຈເດີແມ່ເຖົ້າເດີ. ເຈົ້າ ສູ້ໆຕໍ່ໄປ. ເຈົ້າ ທາງວາລາກໍຊິມາຕິດຕາມໃໝ່ອີກທີໜຶ່ງເດີ. ເຈົ້າ ເອົາ ໂອເຄ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ. ເອົາ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ພົບພໍ້ກັນໃໝ່ ບາຍບາຍ.